ບາຍດີເນາະ. ມາ ມື້ນີ້ອອກມາລ່າຄືເກົ່າ. ກໍໄຮ່ກໍນີ້ແມ່ນເຮົາມາເບິ່ງດົນແລ້ວເນາະ ມາຕິດຕາມຕະຫຼອດແຕ່ບໍ່ສຸກ ແຕ່ມາຊຸດນີ້ຖືວ່າສຸກແລ້ວເນາະ ສຸກເຕັມທີ່ລະ. ມານຳທີມງານມື້ນີ້ນະ ທີມງານສອງຄົນ ຜູ້ໜຶ່ງລະປະໃຫ້ລາວຢູ່ກອງອ້ອຍພຸ້ນ. ກໍໄຮ່ກໍນີ້ບໍ່ໄກປານໃດເນາະ ຍັງໄດ້ຍິນສຽງຕູ້ສຽງຫຍັງ ເຫັນເຂົາເປີດຢູ່ແຖວບ້ານແຖວຫຍັງຢູ່. ເປັນໝາກໄຮ່ຄຳ ເປັນໄຮ່ອັນນັ້ນເນາະ ຄັກຢູ່. ສຽງເຫື່ອຈັກເຂົາຂີ່ກາຍ. ເປັນຈັ່ງໃດຕິດຕາມໄປນຳກັນເນາະ ວ່າຈະໄດ້ຍິງຈັກໂຕ. ຍາມນີ້ເຮົາຈະບໍ່ຍິງນົກເນາະ ເຮົາຈະຍິງກະຮອກຢ່າງດຽວ. ນົກມັນຍັງລ້ຽງລູກລ້ຽງຫຍັງ ນົກມັນຍັງນ້ອຍຢູ່. ອາກາດຮ້ອນກັນຫຍັງແດ່ ລົມກໍລົມພັດແດ່. ຖ້າຍິງແຕ່ກະຮອກ. ຮຽບຮ້ອຍເນາະ ກະຮອກຕົກແລ້ວ. ຮຽບຮ້ອຍເນາະ ກະຮອກ. ເຈັບເນາະ ດຽວຊ້ຳເອົາເລີຍ. ຫ່າງສັ້ນລະໜ້າຈະຕາຍແລ້ວເນາະ. ເຮົາຈະບໍ່ຊ້ຳໃຫ້ມັນຕົກເລີຍ. ເອົ້າ ບໍ່ໝັ້ນໃຈ. ຕອນນີ້ກະ 5 ໂມງເຄິ່ງລະ. ຕອນ 3 ໂມງ 4 ໂມງ ກະຮອກເຂົ້າມາ ໂອ້ ບັກຫຼາຍ. ຕໍ່ກົ້ນກັນມາເລີຍ. ເຮົາໄປຍິງຕົກຫຼາຍເຕີບແຫຼະ ໄປເກັບໄດ້ຫ້າຫົກໂຕໜຶ່ງ. ຍັງຢູ່ເບື້ອງນີ້ສອງໂຕ ແລະຢູ່ນີ້ໂຕໜຶ່ງ ແລະຄ້າງຢູ່ໂຕໜຶ່ງ ແລະຢູ່ນີ້ຕົ້ນນີ້ໂຕໜຶ່ງ ຍັງຫ້າໂຕ ໂຕນີ້ຍັງບໍ່ເຫັນ. ຄ່ຳເຮົາຈຶ່ງຊອກອີກບາດໜຶ່ງ. ໂອເຄ ຄ່ຳແລ້ວເນາະ ມາລອງເກັບກະຮອກກ່ອນ. ວ່າຊິໃຊ້ກ້ອງໄນວິຊັນຖ່າຍ ແຕ່ວ່າມັນຖ່າຍຍາກຂະໜາດ ມັນບໍ່ເຫັນ ມັນມົວ ມັນຍ້ອນແສງເນາະ ໄລຍະຊູມມັນກະໃກ້ເດ້. ເຮັດໃຫ້ບໍ່ເຫັນກະຮອກ ເຮົາກະເລີຍປົດອອກ ເລີຍບໍ່ໄດ້ຖ່າຍຕອນຄ່ຳໃຫ້ເບິ່ງ. ແຕ່ວ່າໝານຢູ່ມື້ນີ້ໄດ້ກະຮອກຫຼາຍສົມຄວນຢູ່. ມັນມາມືດ ເຮົາໄຕ້ໄຟສາຍຍິງເລີຍ ບາງໂຕກະບໍ່ທັນຍິງ. ໄປເກັບກະຮອກທີ່ເຮົາຍິງງ່າແຖວນີ້ກັບແຖວນີ້ ຈະຕົກໃສ່ກາງທາງເລີຍ. ແຖວຫົກເຮົາເຂົ້າໄປເກັບໝົດແລ້ວເມື່ອກີ້ນີ້. ໂອ້ ໝົດຈຶເລີຍ. ໂຕທີສອງ. ໂຕທີສາມໂຕນີ້. ນີ້ໂຕທີສີ່ ນີ້ໂຕທີຫ້າເນາະ ໄດ້ຮອກ 10 ປາຍໂຕ. ດຽວຊິສະຫຼຸບໃຫ້ເບິ່ງ. ບໍ່ເຫັນກະຫຼາຍໂຕເນາະ ປະມານສາມສີ່ໂຕ ຊອກບໍ່ເຫັນເຮົາ. ເສຍດາຍ ຄັນໝູ່ມານັ່ງນຳກັນນີ້ແມ່ນມ່ວນນຳກັນລະ ມັນມາຕ່ຳໆ ເຮົາມາຜູ້ດຽວຍິງບໍ່ທັນ ມັນມາຫຼາຍ. ໂອເຄ ດຽວໄປສະຫຼຸບກະຮອກເບິ່ງ ແລ້ວກະຊິກັບໄປຫາໝູ່ ໝູ່ເຝົ້າກອງອ້ອຍ ບໍ່ຮູ້ວ່າໄດ້ຍິງຈັກບາດ. ໂອເຄ ມາສະຫຼຸບມື້ນີ້ເນາະ ກັບປືນແທັກຕິໂກເຮົາ ຍິງກະຜິດຫຼາຍບາດຢູ່ ມື້ນີ້ກະເປັນເຮົາຟ້າວຍິງແດ່ ຕອນຄ່ຳຕອນຫຍັງກະພາດຫຼາຍບາດ. ປົກກະຕິເນາະ ຕອນກາງຄ່ຳນະ ມັນບໍ່ເຫັນສູນເຫັນຫຍັງ. ຜົນງານເຮົາມື້ນີ້ໄດ້ກະຮອກ 12 ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂຕ. ຖືວ່າໝານ ໝານມື້ນີ້ນະ. ດຽວຍ່າງລົງໄປຫາໝູ່ວ່າໝູ່ຈະໄດ້ຈັກໂຕຕື່ມ. ເຮົາມາມື້ທຳອິດໄດ້ເຫງັນໂຕໜຶ່ງ ແຕ່ເຮົາບໍ່ໄດ້ຖ່າຍໃຫ້ເບິ່ງ ເຫັນເປັນເຫງັນນ້ອຍດອກ ປະມານ 2 ໂລ. ດຽວຊິນັ່ງຖ້າໜ້ອຍໜຶ່ງ ອັນນີ້ກະ ຄັນມີໂຕຫຍັງເຂົ້າຊິຖ່າຍໃຫ້ເບິ່ງ. ນັ່ງບາດໜຶ່ງກະຊິກັບໄປຫາໝູ່. ໂອເຄ ໃຫ້ເຂົ້າມາເບິ່ງກະກົດຕິດຕາມໃຫ້ເດີ. ຊິກັບກ່ອນບາດນີ້ ມີໂອກາດຊິມາໃໝ່.